ສະບາຍດີທຸກໆຄົນ, ມື້ນີ້ເຮົາຈະພາກັນມາອ່ານ ແລະ ອອກສຽງຄຳສັບພາສາອັງກິດໃນສຳນຽງອາເມລິກັນ. ການອອກສຽງໃນພາສາອັງກິດຈະຂຶ້ນກັບສອງຢ່າງທີ່ເປັນຫຼັກໆ. ໜຶ່ງ ແມ່ນສະຫຼະອັກສອນ, ສອງ ແມ່ນການສະກົດລົງທ້າຍຂອງແຕ່ລະຄຳສັບ. ສະຫຼະອັກສອນຈະມີຫ້າທີ່ເປັນຫຼັກໆ A E I O U ແລະ ບາງຄັ້ງມີຕົວທີຫົກ Y ແຕ່ Y ນີ້ຈະເປັນສ່ວນນ້ອຍ. ຂໍ້ທີສອງທີ່ກ່ຽວກັບການອອກສຽງ ແມ່ນການສະກົດລົງທ້າຍຂອງແຕ່ລະຄຳສັບ. ຖ້າຄຳສັບໃດລົງທ້າຍດ້ວຍໂຕ C K T T CH TH F ຫຼື CE ຄຳສັບນັ້ນຈະອອກສຽງສັ້ນໆ ເນັ້ນໆ. ນອກຈາກນັ້ນ, ຄຳສັບຈະອອກສຽງຍາວໆ ເຍີນໆ ເບົາໆ. ຕໍ່ໄປເຮົາຈະພາກັນເລີ່ມຝຶກອ່ານຄຳສັບ. ເລີ່ມຕົ້ນດ້ວຍສະຫຼະ A ສຽງສັ້ນຈະອອກ ແອະ. ຍົກຕົວຢ່າງ at fat cap gap mat bath past bat can't back match catch lap lamp fast half calf rack rank scratch. ຕໍ່ໄປເຮົາຈະຝຶກອ່ານຄຳສັບທີ່ມີສະຫຼະ A ເປັນຫຼັກໆ ແຕ່ຈະອອກສຽງເບົາເຍີນ. ຍົກຕົວຢ່າງ bad can can tan pan plan dad fan man ran slam sam lamb drag rag rang have halves calves crash cash hash mash rash smash trash thrash. ສະຫຼຸບແລ້ວທຸກໆຄົນ, ຄຳສັບທີ່ອອກສຽງສັ້ນ ເນັ້ນໜັກ ຈະລົງທ້າຍດ້ວຍຕົວໜັງສື C K P T CH TH F ແລະ CE. ບັດນີ້ເຮົາຈະໄດ້ປຽບທຽບຄຳສັບທີ່ອອກສຽງຄ້າຍຄຽງກັນ ແຕ່ແຕກຕ່າງໃນການເນັ້ນສຽງ ແລະ ການສະກົດຢູ່ທ້າຍຂອງຄຳສັບ. ຍົກຕົວຢ່າງ bad bat cab cap can can't cash catch hash hatch lab lap bag back tag tack phase face give gift mass mask pass past. ບັດນີ້ເຮົາຈະມາທວຍຄືນວ່າເຈົ້າຈື່ບໍ່ຄວາມແຕກຕ່າງລະຫວ່າງຄຳສັບທີ່ອອກສຽງເບົາ ແລະ ຄຳສັບທີ່ອອກສຽງໜັກ, ສຽງເນັ້ນ, ສຽງສັ້ນ. ຂ້ອຍຊິເປັນຜູ້ເວົ້າຄຳສັບອອກມາ ແລະ ໃຫ້ເຈົ້າເປັນຜູ້ຂຽນ, ຂຽນລົງໃສ່ຄອມເມັນນີ້ກໍໄດ້. ແລ້ວຖ້າຫາກວ່າຍາມໃດຂ້ອຍມີເວລາ, ຂ້ອຍອາດຈະຕອບວ່າຜິດຫຼືຖືກ ແລະ ຈະຊ່ອຍແກ້ອັນໃດທີ່ຜິດ. ເລີ່ມເລີຍ. Lap ສະກົດເບິ່ງ lap. ຕໍ່ມາ tag ຕໍ່ມາ can't ຕໍ່ມາ hash ຕໍ່ມາ can ຕໍ່ມາ bad ຕໍ່ມາ pass ຕໍ່ມາ phase ຕໍ່ມາ catch ຕໍ່ມາ past ຕໍ່ມາ face ຕໍ່ມາ cap ຕໍ່ມາ cash ຕໍ່ມາ cab ສຸດທ້າຍ give.